ຕັດພາບມາຢູ່ທາງຊ່າງ ເພິ່ນກໍໄດ້ຊື້ສີເນາະ ທາງບ່າວພອນເພິ່ນກໍຊື້ສີມາເນາະ ແລ້ວກໍອາລູຊິງເພິ່ນກໍມາສົ່ງແລ້ວເນາະພີ່ນ້ອງເນາະ ຊື້ສີມາເຮັດອັນນ່າ ເຮືອນໃຫ້ນ້ອງອັນ ລິນດາ ກັນຍາ ພີ່ນ້ອງເອີຍເນາະ. ນີ້ ຄືບໜ້າໄປຫຼາຍເຕີບແລ້ວພີ່ນ້ອງ. ໂອ້ ເພິ່ນຊິຂັ້ນກາງແລ້ວນະພີ່ນ້ອງເອີຍ. ນີ້ ຫຼາຍເຕີບ. ຂັ້ນສ້ວມບໍ່ຊັ້ນ? ໂອ້ຍ ໂອ້ ໄມ້ຫຍັງຄືເຫຼືອງຄັກເນາະ. ຮະ ອືຮຶ ເນາະ ຄືເຫຼືອງງາມແທ້ພີ່ນ້ອງເອີຍ. ນີ້ໄມ້ ອໍ ໄມ້ເພິ່ນນີ້ ເຫຼືອງງາມອີ່ຫຼີພີ່ນ້ອງ ເຫຼືອງອຳລາມເລີຍພີ່ນ້ອງເອີຍ. ໂອ້ ໂຕນີ້ອັນປັ່ນລົມເນາະ ພໍດີສີຂຽວເນາະ ສີຂຽວເຂົ້າກັນເລີຍກັບອັນຫຼັງຄາພີ່ນ້ອງ ຫຼັງຄາກໍສີຂຽວ. ອໍ ທາງປ້ານ້ອງລິນດາເປັນເກືອໄກ່ເດ້ພີ່ນ້ອງ. ດຽວເຮົາຈະໄປເບິ່ງເປັດໄກ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ນີ້ເນາະ ເປັດໄກ່ປ້ານ້ອງລິນດາ. ອໍ ພີ່ນ້ອງເອີຍ ຄືວ່າຫຼາຍພໍສົມຄວນເລີຍນີ້ເນາະ. ມີຮອດອັນນ່າ ເອີ້ນໄກ່ງວງພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ໂອ້ ສະບາຍດີປ້ານ້ອງ ໂດຍ ກັນຍາ. ໂອ້ ໄກ່ຫຼາຍເນາະ ແຕ່ກ່ອນແຮງຫຼາຍແມ່ນບໍ່ນີ້? ຂ້າກິນນຳໄດ້ເນາະ. ໂດຍ. ອໍ ຂ້າກິນເຮັດເຮືອນນັ້ນແຫຼະ. ເອີ ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີເນາະ. ມື້ນີ້ກະມາອັບເດດເນາະ ທາງເຮືອນຂອງນ້ອງລິນດາ ກັນຍາຄືເກົ່າພີ່ນ້ອງເອີຍເນາະ. ຕັດພາບມາຢູ່ທາງຊ່າງ ເພິ່ນກໍໄດ້ຊື້ສີເນາະ ທາງບ່າວພອນເພິ່ນກໍຊື້ສີມາເນາະ ແລ້ວກໍອາລູຊິງເພິ່ນກໍມາສົ່ງແລ້ວເນາະພີ່ນ້ອງເນາະ ຊື້ສີມາເຮັດອັນນ່າ ເຮືອນໃຫ້ນ້ອງອັນ ລິນດາ ກັນຍາ ພີ່ນ້ອງເອີຍເນາະ. ນີ້ ຄືບໜ້າໄປຫຼາຍເຕີບແລ້ວພີ່ນ້ອງ. ໂອ້ ເພິ່ນຊິຂັ້ນກາງແລ້ວນະພີ່ນ້ອງ. ນີ້ ຕອນນີ້ເພິ່ນຊິຂັ້ນປະຕູ ອໍ ຂັ້ນກາງ ອໍ ແປ້ນ ພໍດີເຫຼືອ ບໍ່ຫຼາຍເນາະ ພໍດີ ໜ້າຈະພໍດີເລີຍພີ່ນ້ອງເອີຍ. ນີ້ ຫຼາຍເຕີບ. ຂັ້ນສ້ວມບໍ່ຊັ້ນ? ໂອ້ຍ ໂອ້ ໄມ້ຫຍັງຄືເຫຼືອງຄັກເນາະ. ຮະ ອືຮຶ ເນາະ ຄືເຫຼືອງງາມແທ້ພີ່ນ້ອງເອີຍ. ນີ້ໄມ້ ອໍ ໄມ້ເພິ່ນນີ້ ເຫຼືອງງາມອີ່ຫຼີພີ່ນ້ອງ ເຫຼືອງອຳລາມເລີຍພີ່ນ້ອງເອີຍ. ໂອ້ ໂຕນີ້ອັນປັ່ນລົມເນາະ ປັ່ນລົມປັ່ນຊາຍພີ່ນ້ອງເອີຍ. ຊ່າງເພິ່ນກໍເອົາມາເຮັດປັ່ນລົມປັ່ນຊາຍພີ່ນ້ອງເອີຍນີ້. ຂອງນ້ອງລິນດາກໍຈະໃຊ້ເປັນໄມ້ເນາະ ຂອງນ້ອງໄກ່ທອງໃຊ້ເປັນອັນ ເອົາແຜ່ນຍຶດຊ້ຳ ແຜ່ນອັນນ່າ ປັ່ນລົມເປັນອັນໄມ້ເຊີລ່າພີ່ນ້ອງເອີຍ. ຊ່າງ ແລ້ວກໍທາສີພີ່ນ້ອງເອີຍ. ພໍດີສີຂຽວເນາະ ສີຂຽວເຂົ້າກັນເລີຍ ກັບອັນຫຼັງຄາພີ່ນ້ອງ ຫຼັງຄາກໍສີຂຽວ. ອໍ ທາງປ້ານ້ອງລິນດາເປັນເຄືອໄກ່ເດ້ພີ່ນ້ອງ. ດຽວເຮົາຈະໄປເບິ່ງເປັດໄກ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ນີ້ເນາະ ເປັດໄກ່ປ້ານ້ອງລິນດາ. ອໍ ພີ່ນ້ອງເອີຍ ຄືວ່າຫຼາຍພໍສົມຄວນເລີຍນີ້ເນາະ. ມີຮອດອັນນະ ເອີ້ນໄກ່ງວງພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ໂອ້ ສະບາຍດີປ້ານ້ອງກັນຍາ. ໂອ້ ໄກ່ຫຼາຍເນາະ ແຕ່ກ່ອນແຮງຫຼາຍແມ່ນບໍ່ນີ້? ຂ້າກິນນຳໄດ້ເນາະ. ໂດຍ. ອໍ ຂ້າກິນເຮັດເຮືອນນັ້ນແຫຼະ. ເອີ ໃຫ້ໝູກິນ. ໂດຍ ໂດຍ ລູກລ້ຽງ ລູກສິດລູກລ້ຽງ ໝູ່ຄູ່ກິນນຳເນາະ. ໂດຍ. ເອີ ແມ່ນພີ່ນ້ອງເອີຍ ນີ້ເປັດໄກ່. ຢູ່ນາມີບໍ່ນີ້? ບໍ່ມີ. ຄືວ່າເຫັນໄປເອົາໝູມາ? ບໍ່ມີ ມີແຕ່ໝູເຖິກມັດ. ອໍ ໝູນ້ອຍຈັກໂຕ? ເຫັນວ່າມີໝູຢູ່. ບໍ່ມີ. ມັນເສຍບໍ່ ເຈົ້າວ່າມື້ນັ້ນ ຫຼືແນວໃດ? ເສຍໂຕໜຶ່ງ ຍັງຫ້າ. ອໍ ຢູ່ນາ. ເອີ ບໍ່ໄດ້ເອົາເຂົ້າມາບໍ່? ວ່າຊິໄປເອົາມາມື້ນະ. ບໍ່ໄດ້ເອົາມາ. ອໍ ລົດຊິໄປເອົາ. ອໍ ໂຕໃຫຍ່ເຕີບບໍ່ນີ້? ໂດຍ. ໝູນີ້ໃດ ໃຫຍ່ສ່ຳໃດໝູ? ສ່ຳນີ້ ສ່ຳຂາ ສ່ຳຂາເນາະ. ໂດຍ ອອກໃໝ່ລູກ. ເຈັດໂຕ. ເຈັດໂຕ. ຍັງສອງໂຕ. ຍັງສອງໂຕເນາະ. ເຂົາຈອງໄວ້ແລ້ວບໍ່ ຈັ່ງວ່າເຫຼືອສອງໂຕ? ໂດຍ. ອໍ ໝູພັນນັ້ນ ຫຼືໝູຫຍັງ? ໝູທຳມະຊາດນັ້ນແຫຼະ. ໝູໜູຈີດ ໝູນີ້ເນາະ. ໂດຍ. ໝູໜູຊິງຫັ້ນນະ ໝູໂຕນ້ອຍໆ. ໂຕລະເທົ່າໃດຂາຍ? ຈັກນຳ ແຕ່ວ່າເຂົາຢາກໄດ້ນັ້ນ ໂຕລະພັນປາຍ ລະເຂົາບໍ່ຢາກ ເຂົາວ່າແພງ. ແລ້ວໂຕເທົ່າໃດ? ໂຕລະແສນ ໂຕ 500,000 ປາຍ. ໂຕ 500,000 ປາຍ. ໂດຍ. ບໍ່ຂາຍ. ໂດຍ ໂດຍ ໂດຍ. ຄືວ່າໂຕລະສອງສາມແສນຊິຊື້ນຳ ບໍ່ມີເນາະ. ບໍ່ມີ. ມີໂຕ 500,000 ປາຍ. ໂດຍ. ໂຕ 400,000 ຂາຍບໍ່ຕໍ່? ຜູ້ດ່າຢູ່ຫັ້ນ. ເອີ ຊິຊື້ສອງໂຕ. ມີແຕ່ນັ້ນໂຕຜູ້ ໂຕແມ່ບໍ່ມີ. ໂດຍ ໂດຍ. ເພິ່ນບໍ່ຂາຍພີ່ນ້ອງເອີຍ ເວົ້າຫຍອກເພິ່ນ. ນີ້ ໄກ່ນີ້ບໍ່ມີບໍ່ຊະ ຢູ່ໄຮ່ຢູ່ນາ? ບໍ່ມີ. ເທົ່າໄວ້ ເອົາເຂົ້າມາແຕ່ນາໄດ້ແຕ່ກີ້ເນາະ ໄກ່. ໂດຍ. ເປັດໄກ່ພີ່ນ້ອງເອີຍ ເຂົ້າມາແຕ່ນາເນາະ. ອັນນີ້ຄືມັນຫາຍໄປນຳບໍ່ ຫຼືແຕ່ກ່ອນຄືເຫັນຫຼາຍກວ່ານີ້? ບໍ່ເຄີຍ ບໍ່ເຄີຍຫາຍ. ໄກ່ນີ້ໃດ? ໂດຍ ບໍ່ເຄີຍຫາຍ. ເປັດກໍບໍ່ເຄີຍຫາຍ. ມັນນອນຢູ່ໃສເປັດໄກ່ເຈົ້ານີ້? ນອນຢູ່ດົງ ຢູ່ກົກໄມ້. ນອນໃນ ໂຕຕະໂປດໃນກົກໄມ້ນີ້? ໂດຍ. ແລ້ວ ບໍ່ໄດ້ເຮັດເຮືອນ. ຄືບໍ່ມີເຮືອນ? ຄືບໍ່ເຮັດເຮືອນເຮັດຮັງໃຫ້ມັນແດ່? ເຮັດໃຫ້ມັນໄດ້ເປັນຕາອີ່ດູມັນເດ້ ເວລາຝົນຕົກມັນໜາວຊີ້. ຝົນຕົກກໍຢູ່ຫັ້ນແຫຼະ. ແລ້ວພີ່ນ້ອງເອີຍ ບໍ່ມີວ່າໂຕນອນໃນຄອກໄກ່? ບໍ່ມີ ບໍ່ໄດ້ນອນຢູ່ຄອກ. ນອນໃນຕົ້ນໄມ້ຕະປຸດຕະໂປດເລີຍເນາະ. ໂດຍ. ອໍ ບໍ່ເສຍເສີຍໄກ່. ນອນຢູ່ຕາລາງນີ້ ຢູ່ດິນ. ເອີ ເນາະ ນອນໃນຕາລາງ. ໂດຍ. ກໍບໍ່ເສຍເນາະໄກ່ເນາະ. ໂດຍ ບໍ່ເສຍ. ເອີ ຄືວ່າ ເສຍໂຕໜຶ່ງ ໂຕແມ່ໄປກິນຢູ່ພຸ້ນ. ອໍ ໄປກິນຢູ່ປ່າ. ໄປຫາກິນຢູ່ປ່ານີ້ ເສຍແລ້ວ ເສຍເນາະ ມີແຕ່ລູກຍັງນ້ອຍ. ໂອ້ ວ່າຊັ້ນເນາະ. ເສຍ ຢູ່ປ່າໄປຫາກິນໄກ່ກໍເສຍເນາະ. ໂດຍ. ແລ້ວເຮົາວ່າໄກ່ເຈົ້າແຜ່ນະ ແມ່ນບໍ່ ໄກ່ໂຕນັ້ນ? ແກ້ງ ແມ່ນ ອັນນີ້ໄກ່ນ້ອງ. ອໍ ໂດຍ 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 ບໍ່ແມ່ນເນາະ. ພີ່ນ້ອງເອີຍ ນີ້ ອ່ະ ພີ່ນ້ອງເອີຍ ທາງວາລາກະຊິໄດ້ໄປເບິ່ງເຮືອນນ້ອງເພິ່ນອີກຄັ້ງໜຶ່ງ ເພິ່ນເນາະ ທາງຊ່າງເພິ່ນກະ ເຮັດແບບທາສີທາຫຍັງຫັ້ນແຫຼະພີ່ນ້ອງ ແລ້ວກະຊິມຸງບໍ່ ຫຼືແນວໃດ? ຮະ? ຍັງສາມມື້ແລ້ວ ສາມມື້ແລ້ວ ໂດຍ. ອໍ ບ່າວພອນວ່າກຽມ ຊິຂຶ້ນອັນນີ້ກະຊິໄປບ່ອນອື່ນອີກ ມັນວ່າ. ເອີ ແມ່ນຢູ່ ພີ່ນ້ອງເອີຍ ເພາະວ່າ ມີສາມມື້ເນາະ. ອັນນັ້ນ ເອື້ອຍນັ້ນບໍ່ມີຫຍັງເດ້ ອາຫານກໍບໍ່ມີ ມີແຕ່ເຂົ້າ ຊິຊື້ອັນນັ້ນອາຫານ ບໍ່ມີເງິນຊິໄດ້ ເຂົາວ່າ ເວົ້າກັບນ້ອງບ່າວພອນ. ແລ້ວເພິ່ນວ່າຈັ່ງໃດ? ເຂົາວ່າ ເອີ ເບິ່ງກ່ອນ ເຂົາວ່າ. ເອີ ເບິ່ງກ່ອນ ດຽວເຮົາ ເງິນຄົງເຫຼືອຢູ່ທາງອັນ ອ້າຍສາລິກາທີ່ເພິ່ນຝາກໄວ້ເດີ. ໂດຍ. ເຮົາກໍຊິອອກໄປຊື້ເຂົ້າປຸ້ນເຂົ້າປາ ນ້ຳວົງນ້ຳຫວານຊ່ອຍເດີ. ໂດຍ. ແລ້ວກໍທັງເບິ່ງທີ່ຢູ່ທີ່ນອນ ຖ້າມັນເຫຼືອຫຼາຍປານໃດກໍເບິ່ງນຳກັນເນາະ. ໂດຍ. ບັດມື້ຂຶ້ນເຮືອນກ່ອນເນາະ. ໂດຍ. ເພາະວ່າເງິນຜູ້ໃຫຍ່ເພິ່ນກໍຝາກໄວ້ຢູ່ ແຕ່ກີ້ພຸ້ນແຫຼະເພິ່ນຝາກມາ ເຮົາກໍໃຊ້ຈ່າຍຊື້ອັນນ່າ ຫຼາຍຢ່າງໃຫ້ນ້ອງ ຊື້ສົ້ງຊື້ເສື້ອ ຊື້ຫຍັງແດ່ເນາະ ແລ້ວກໍ ໂດຍ ໃຊ້ຈ່າຍໃນຍາມຈຳເປັນເພິ່ນວ່າເນາະ. ໂດຍ. ກໍຄືວ່າຍາມຈຳເປັນຄືເຮືອນຄືຊານຈັ່ງຊີ້ ເຮົາກໍຊິອັນນ່າ ມອບໃຫ້ທາງອັນຊຸມເຈົ້າໃຫ້ເບິດເລີຍນະ ທາງນ້ອງລິນດາ ກັນຍາເນາະ ເພາະວ່າເຮົາຊິບໍ່ໄດ້ຄ້າງໄວ້ເນາະພີ່ນ້ອງເນາະ ກໍຄືວ່າເຮັດເຮືອນແລ້ວ ເຮົາກໍຕ້ອງພານາຍບ້ານມາຢືນຢັນເນາະ ມາມອບອັນນ່າ ໃຫ້ທາງນາຍບ້ານຄືເກົ່າ ວ່າທາງອັນນ້ອງລິນດາ ກັນຍາ ກໍຖືກປົກຄອງໂດຍບ້ານນີ້ເນາະ. ໂດຍ. ແລ້ວກໍນາຍບ້ານຮັບຮູ້ກັນອີ່ຫຍັງ ເຮົາມອບເງິນ ມອບເຮືອນເນາະ. ໂດຍ. ມອບເຮືອນມອບຊານມອບອີ່ຫຍັງໃຫ້ ແລ້ວກໍຊິໄດ້ ຄືວ່າແຫຼະພີ່ນ້ອງເອີຍ ກໍຊິໄດ້ໄປຊ່ອຍບ່ອນທີ່ເຂົາລຳບາກ ຄົນທີ່ເຂົາຢາກໃຫ້ຊ່ອຍພີ່ນ້ອງເອີຍເນາະ. ກະບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍ ໃນການຊ່ອຍເຮົາກະຊ່ອຍ ພະຍາຍາມຊ່ອຍໃຫ້ທຸກຄົນໃຫ້ໄດ້ມີບ່ອນຢູ່ອາໄສ ແລ້ວກະໃຫ້ມີຊີວິດທີ່ດີຂຶ້ນເນາະ. ໂດຍ. ບາງຄົນກະກັບບໍ່ອັນສົນໃຈ ບໍ່ສົນໃຈຄຳແນະນຳ ບໍ່ສົນໃຈຄຳສັ່ງບອກແນະນຳເນາະ. ໂດຍ. ບອກຕັກເຕືອນ ອົບຮົມສັ່ງສອນເນາະ ເພິ່ນກະບໍ່ອັນຟັງຄວາມເຮົາ ເຮົາກະຕ້ອງອັນນ່າມອບຄືນເນາະ ໃຫ້ທາງອັນນາຍບ້ານເນາະ. ໂດຍ. ແຕ່ອັນນີ້ກະທາງເວລາອັນນ່າເຮັດເຂດໃຜກະຕ້ອງເຊີນນາຍບ້ານມາເປັນສັກຂີພະຍານເນາະ. ໂດຍ. ມາມອບໃຫ້ເນາະ ເມື່ອເກີດເລື່ອງເກີດລາວແລ້ວ ເຮົາກະໃຫ້ນາຍບ້ານເປັນຄົນຕັດສິນ ໂດຍ ເອງເນາະ. ຍົກຕົວຢ່າງຄືທາງອັນເຂດປັດຈຸບັນຢູ່ເນາະ ຄືທາງອາເບີຍນີ້ ບໍ່ມີໃຜຮັບຜິດຊອບເລີຍເນາະ ໂດຍ ທາງນາຍບ້ານກະບໍ່ຮັບເອົາເນາະ. ໂດຍ. ແລ້ວກະທາງອັນນ່າ ເວົ້າງ່າຍໆ ຄືທາງຈຸດສຸມນີ້ເຂົາກໍບໍ່ຮັບເອົາອີກ. ໂດຍ. ບໍ່ຮູ້ວ່າຊິຂຶ້ນກັບໃຜດີ ເພາະວ່າບໍ່ຮູ້ວ່າເປັນຈັ່ງໃດພີ່ນ້ອງ ເພາະວ່າເຂົາຮູ້ນິໄສພຶດຕິກຳຂອງນ້ອງເນາະ. ໂດຍ. ຫຼາຍຢ່າງພີ່ນ້ອງເອີຍເນາະ ບໍ່ແມ່ນວ່າເຮົາໃສ່ຮ້າຍເນາະ ເລື່ອງຈິງເນາະ ແມ່ນບໍ່? ໂດຍ. ທາງວາລາກະຊ່ວຍຄົນດີ. ໂດຍ. ບໍ່ໄດ້ຊ່ວຍຄົນທີ່ອັນບໍ່ດີເນາະ ເຮົາບໍ່ໄດ້ສະໜັບສະໜູນຄົນໃຫ້ໄປຕິດສານເສບຕິດ ສູບຢາມົງຢາມ້າ ທາງເຮົານີ້ບໍ່ເອົາເນາະ. ໂດຍ. ເປັນຄົນດີເທົ່ານັ້ນເຖິງຈະຊ່ອຍ. ໂດຍ. ຖ້າບັດນີ້ໃຜຂໍມາກະຢ່າເນາະ ຊິເປັນບົດຮຽນໄວ້ເລີຍ ຄືຫຍຸ້ງກ່ຽວກັບຢາເສບຕິດນີ້ ຄືທາງເຮົານີ້ຊິບໍ່ເຂົ້າໄປສະໜັບສະໜູນເລີຍ ຊິບໍ່ຊ່ອຍເລີຍນະ. ໂດຍ ແມ່ນ. ເນາະ ຫຍຸ້ງກ່ຽວກັບຢາເສບຕິດ ແລ້ວກະຂີ້ຄ້ານ ຂີ້ລັກເນາະ ບໍ່ເອົາ. ໂດຍ. ແລ້ວກະກໍ່ຄວາມວຸ່ນວາຍນີ້ບໍ່ເອົາເນາະ. ໂດຍ. ເພາະວ່າເຮົາໂດນມາແຫຼະກັບໂຕເລີຍເນາະ ປັດຈຸບັນນີ້ ໃສ່ຮ້າຍຕ່າງໆນານາ ໂອ້ຍເນາະ ຈົນເອື້ອມລະອາຍແຫຼະ. ໂດຍ. ປານນີ້ຊາວບ້ານເຂົາກະອັນນ່າ ຕຳໜິຫຼາຍ ຕຳໜິຊຸມເຮົາ. ໂດຍ. ແບບວ່າຕຳໜິຊຸມເຮົາວ່າ ພາຄົນຜູ້ນີ້ມາສ້າງຄວາມເດືອດຮ້ອນວຸ່ນວາຍ ຊຸມເຈົ້າຕ້ອງຮັບຜິດຊອບຈັ່ງຊັ້ນຈັ່ງຊີ້ນະ. ໂດຍ. ຄືວ່າຊີ້ແຫຼະ ເວລາເຮົາຕັກເຕືອນ ແລະນ້ອງເຂົາກໍບໍ່ຟັງເນາະ ບາດເວລາຊິເຂົ້າກັບນາຍບ້ານ ເຂົາກໍບໍ່ຮັບເອົາເນາະ. ໂດຍ. ໃນເມື່ອເຮົາບໍ່ຟັງຄວາມອັນນາຍບ້ານແມ່ນບໍ່? ໂດຍ. ໃນເມື່ອເຮົາບໍ່ໄດ້ເຂົ້າ ໃຜເຂົາບໍ່ຮັບເອົາ ບໍ່ຮັບເອົາເປັນອັນນ່າສະມາຊິກແມ່ນບໍ່? ໂດຍ. ກໍຄືຖ້າເກີດວ່າເກີດເປັນຄົນຕ້ອງມີເລກທີ່ບ້ານທະບຽນຫັ້ນນະ ເຮົາບໍ່ໄດ້ຢູ່ແບບຄົນເຖື່ອນແມ່ນບໍ່ແລະ? ໂດຍ ແມ່ນ. ແມ່ນ ຢູ່ນຳບ້ານນຳເມືອງກໍຕ້ອງເຮັດນຳບ້ານນຳເມືອງແມ່ນບໍ່? ໂດຍ. ກໍຄືຊຸມເຈົ້ານີ້ ເປັນວຽກເປັນງານກໍຕ້ອງຊ່ອຍບ້ານຊ່ອຍເມືອງເນາະ. ໂດຍ ແມ່ນ. ຍົກຕົວຢ່າງຄືເກັບເງິນເນາະ. ໂດຍ. ອັນນ່າ ເຮັດບຸນແບບຊີ້ເນາະ. ໂດຍ. ຫຼືວ່າຄົນລົ້ມຄົນຕາຍແບບຊີ້ກະ ໂດຍ. ອັນນ່າ ເສຍສະມາຄົມແບບຊີ້ເນາະ. ໂດຍ. ອັນນ່າ ວຽກບ້ານການເມືອງຊ່ອຍເຫຼືອເຊິ່ງກັນແລະກັນເນາະ. ໂດຍ. ຊົນນະບົດເຮົາກໍຊິເປັນແບບນີ້ແມ່ນບໍ່? ໂດຍ. ອັນນີ້ຄືອັນນັ້ນ ອາບອຍນີ້ເຂົາບໍ່ຮູ້ເລີຍ. ບໍ່ ເຂົາບໍ່ຮັບເອົາເລີຍ ໄປ ບໍ່ຮັບ ເວລາກໍໄປຫາ ຈັກບ້ານໃດກໍ ອັນນ່າ ຈັກບ້ານໃດ ໄປຫານາຍບ້ານ ເຂົາກໍບໍ່ຮັບເອົາ. ໂດຍ. ເຂົາກໍປະຕິເສດຢ່າງດຽວ ເຂົາກໍແລ້ວແຕ່ຊຸມເຈົ້ານະ. ໂດຍ. ແຕ່ທາງເຮົາກໍໄດ້ມອບໃຫ້ພີ່ໃຫ້ນ້ອງເຂົາຄືນແລ້ວນະ. ໂດຍ. ທາງວາລາກໍບໍ່ຂໍເຂົ້າໄປຫຍຸ້ງກ່ຽວໃນເຄສນີ້ນະ ເພາະວ່າວາລາບໍ່ໄດ້ຫຍຸ້ງກ່ຽວຕັ້ງແຕ່ແລກແລ້ວ ເອົາອອກມາກໍຈິງເນາະ ແຕ່ວ່າວາລາປະຕິເສດໄປຕັ້ງແຕ່ແລກໆເລີຍເນາະ ບໍ່ຂໍຫຍຸ້ງກ່ຽວເນາະ ເພາະວ່າແຕ່ນ້ອງຊິເກີດຫຍັງຂຶ້ນກໍຢ່າ ເຮົາບໍ່ຮັບຮູ້ ເຮົາກໍໄດ້ມອບຄືນ ໄດ້ສະເໜີການຈັດຕັ້ງໝົດແລ້ວເນາະ ໄດ້ສະເໜີໃຫ້ທາງອຳນາດການປົກຄອງ ໄດ້ສະເໜີໃຫ້ ອັນນ່າ ຍາດເຂົາຄືນໄປແລ້ວນະ ວ່າຊຸມເຮົາບໍ່ມີສ່ວນຫຍຸ້ງກ່ຽວນະເນາະ ເພາະວ່າພໍເກີດຫຍັງຂຶ້ນມານີ້ ເຮົາກໍບໍ່ຮັບຮູ້ນະ ເພາະວ່າປົກກະຕິເຮົາເຮັດບ້ານເຮັດເຮືອນ ເຮົາກໍຕ້ອງເຊີນນາຍບ້ານຂຶ້ນມາເນາະ ມອບເຮືອນມອບຊານເນາະ ມອບກຳມະສິດໃຫ້ນ້ອງໆ ຂຽນເປັນລາຍລັກອັກສອນເລີຍນະເນາະ ອັນນີ້ແບບ ໂອ້ ແບບວ່າໄປ ອັນນັ້ນ ຕອນເຂົາຂຶ້ນເຮືອນນະ ນາຍບ້ານກໍບໍ່ເຫັນມີໃຜມາຢືນຢັນເລີຍ ບໍ່ ວ່າເຮືອນນີ້ຂຶ້ນກັບໃຜຫຍັງຫັ້ນນະ. ໂດຍ. ຂຶ້ນກັບບ້ານໃດ ອີ່ຫຍັງປະມານນີ້ນະ. ໂດຍ. ແລ້ວກໍເລີຍມັນມີບັນຫາກັນຢູ່ເນາະ ຫຼາຍຄົນກໍວ່າເຮົາ ອັນນ່າ ຢາກໄດ້ເຮືອນເນາະ ຢາກໄດ້ເຮືອນອາເບີຍມາເປັນຂອງຕົວເອງ. ໂດຍ. ຫຼາຍຄົນກໍວ່າຊຸມເຮົາໄລ່ໜີ. ໂດຍ. ເນາະ ແລ້ວຜົນສຸດທ້າຍມາ ມັນກະສົ່ງຜົນກະທົບຕໍ່ຊຸມເຮົາ ທັງໆທີ່ຊຸມເຮົາຕັ້ງໃຈຊ່ອຍເຫຼືອເຂົາເຕັມທີ່ເນາະ. ໂດຍ. ຢາກໃຫ້ເຂົານະ ໂດຍ ເປັນຄົນດີ ມີບ່ອນຢູ່ອາໄສ ຊ່ວຍ ຊຸມເຮົາຊ່ວຍຈົນບໍ່ຮູ້ວ່າຊິຊ່ວຍຈັ່ງໃດແລ້ວນະ. ໂດຍ. ຊ່ວຍຈົນເບິດເນາະ ເບິດ ອັນນີ້ໄປເລີຍ ທຸກສິ່ງທຸກຢ່າງ ໄປເລີຍສອງຄົນ. ແມ່ນ ເຂົາໄປແຫຼະ ເຂົາກະໄປຖ່າຍລົງຄລິບ ອັນນ່າ ຫາວ່າຊຸມເຮົາໄລ່ໜີ ແລ້ວກະຫາວ່າຊຸມເຮົາໃສ່ຮ້າຍປ້າຍສີຕ່າງໆນານາຫຼາຍຢ່າງເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ດີ ເນາະ ທາງເຮົາກະມີແຕ່ວ່າຢືນຢັນວ່າບໍ່ໄດ້ໄລ່ນ້ອງໜີເນາະ. ໂດຍ. ແຕ່ວ່າທາງເຮົາກະບໍ່ໄດ້ຢຸດເຮືອນຢຸດຊານ. ບໍ່ແມ່ນບໍ່ດີ ເຂົາຊ່ວຍ ບໍ່ດີໃຈເອງ. ໂດຍ. ກໍມີແຕ່ວ່ານ້ອງລົງມາຢູ່ກໍໃຫ້ຢູ່ປົກກະຕິ. ໂດຍ. ເນາະ ແຕ່ບັດນີ້ບັນຫາຊາວບ້ານເນາະ. ໂດຍ. ມາຕິທາງທີມງານເນາະ ຕິຄືຊຸມເຮົາຈັ່ງຊີ້ນະ ເປັນຜູ້ຊ່ວຍມາ ແລະບໍ່ມີໃຜຮັບຜິດຊອບບັດນີ້. ໂດຍ. ແລະທີນີ້ທາງຊາວບ້ານເຂົາເດືອດຮ້ອນ ເຂົາກໍເລີຍຂໍຄວາມເປັນທຳວ່າ ໃຜຊິມາຮັບຜິດຊອບອາເບີຍໃນເມື່ອຢູ່ຈັ່ງຊີ້ນະ. ໂດຍ. ຊາວບ້ານເຂົາກໍຢາກໄດ້ຄວາມ ອັນນ່າ ແບບວ່າຊັດເຈນກ່ຽວກັບການດູແລປົກຄອງຂອງຄົນນີ້. ປົກກະຕິກໍຕ້ອງມີຄົນມາຢືນຢັນ ແລ້ວກະເຂົ້າກັບນາຍບົງນາຍບ້ານອີ່ຫຍັງນະວ່າ ອາເບີຍເປັນຄົນບ້ານນັ້ນບ້ານນີ້ ແຕ່ນາຍບ້ານເຂົາກໍບໍ່ຮັບເອົາເລີຍນີ້ນະ. ແຕ່ທາງວາລາກໍອຸກໃຈຫຼາຍພີ່ນ້ອງ ກຸ້ມໃຈຫຼາຍໃນເລື່ອງນີ້ເນາະ. ອຸກໃຈ. ແຖມຍັງ ອັນ ໃສ່ຮ້າຍປ້າຍສີຊຸມເຮົາ ໄປໂຈມຕີ ຈັກຊິເຮັດຈັ່ງໃດເນາະ. ໂດຍ. ກໍມີແຕ່ວ່າຂໍຄົນທີ່ ອັນນ່າ ຢາກຊ່ວຍອາເບີຍອີ່ຫຼີພີ່ນ້ອງເອີຍ ມາຢືນຢັນຕົວຕົນເນາະ ຈັ່ງຊິຢູ່ໄດ້. ມາຢືນຢັນກັບຊາວບ້ານວ່າ ຂ້ອຍເຮັດນັ້ນເຮັດນີ້ຜິດ ຂ້ອຍຊິຮັບຜິດຊອບເນາະ ຂໍໃຫ້ອາເບີຍໄດ້ຢູ່ນີ້. ແຕ່ວ່າທາງຊຸມເຮົາ ເຮືອນຊານຊຸມເຮົາສ້າງໃຫ້ໃຜແລ້ວ ບໍ່ເຄີຍມີປະຫວັດວ່າຕ້ອງເອົາຄືນ ຍຶດຄືນ. ໂດຍ ແມ່ນ. ນອກຈາກ ອັນ ຜູ້ກ່ຽວເນາະ ອັນ ສ້າງຄວາມເດືອດຮ້ອນວຸ່ນວາຍເນາະ ບໍ່ຢາກຢູ່ເອງຫຍັງຫັ້ນນະ. ໂດຍ. ປະມານນີ້ເນາະ ບໍ່ຢາກຢູ່ເອງ ແລ້ວກະເອົາໄປຂາຍຂອງເພິ່ນເນາະ. ໂຕນີ້ກະ ມັນກະບໍ່ໄດ້ໂຕນີ້ຫັ້ນນະເນາະ ແມ່ນບໍ່ແລະ? ໂດຍ. ຈັກຊິເຮັດຈັ່ງໃດເນາະ ມັນຢູ່ບໍ່ໄດ້ ບໍ່ແມ່ນຄົນໄລ່ອັນນີ້ ບໍ່ແມ່ນໝູ່ໄລ່ອັນນີ້. ເປັນໃຈເອງ ກັບສ້າງຄວາມເດືອດຮ້ອນຫຼາຍກວ່າ. ແມ່ນ ສ້າງຄວາມເດືອດຮ້ອນຫັ້ນແຫຼະ. ໂດຍ. ຕົວແລກໆກໍໄດ້ເນາະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າພີ່ນ້ອງເອີຍ ກະມີແຕ່ວ່າໃຫ້ເຂົາ ນ້ອງໆ ກະມີແຕ່ວ່າໃຫ້ນ້ອງເບີຍຂຶ້ນມາພູດຄຸຍກັນເນາະ. ໂດຍ. ແຕ່ວ່າທາງບ່າວຫຼ້ານີ້ປະຕິເສດແລ້ວວ່າບໍ່ຮັບເນາະ ບໍ່ຮັບຮູ້ເນາະ ເພາະວ່າບໍ່ໄດ້ຊ່ອຍແລ້ວ ບ່າວຫຼ້າກໍບໍ່ມີສ່ວນກ່ຽວຂ້ອງເນາະ. ທາງອັນຜູ້ໃຫຍ່ບ່າວຫຼ້າກະ ອັນໄດ້ອອກເງິນເນາະ ຊື້ເສົາເຮືອນກະທາງບ່າວຫຼ້າຊື້ໄມ້ເສັ້ນເນາະ. ໂດຍ. ແລ້ວກະຕ້ອງຖາມຜູ້ໃຫຍ່ທາງບ່າວສັນຍາອີກທີໜຶ່ງທີ່ເຮັດເຮືອນໃຫ້ເນາະ. ໂດຍ. ແຕ່ວ່າໃນສ່ວນຂອງຜູ້ໃຫຍ່ເພິ່ນຊິຊື້ດິນໃຫ້ກະ ເພິ່ນກະຫາວ່າເຮົານີ້ໄລ່ອອກ ບໍ່ແມ່ນເລີຍເນາະ. ໂດຍ. ກໍຄືວ່າມາໄດ້ເລີຍ ມາຢູ່ໄດ້ເລີຍ ແຕ່ວ່າຂໍຄົນທີ່ມາຢືນຢັນແມ່ນບໍ່? ໂດຍ. ມາຢືນຢັນວ່າຊິຮັບຮອງເອົາອາເບີຍ ປະມານນີ້ນະເນາະ. ເຮົາຂໍສ່ຳນັ້ນແຫຼະເນາະ ຊຸມເຮົາກໍຊິໄດ້ມອບຄືນໃຫ້ທາງອັນຄົນທີ່ຢືນຢັນເນາະ. ໂດຍ. ແລ້ວໃຫ້ໄປຢືນຢັນເອົາເອງວ່າຂຶ້ນກັບນາຍບ້ານບ້ານໃດບ້ານໃດເນາະ. ໂດຍ. ນັ້ນແຫຼະ ແຕ່ວ່ານີ້ແຫຼະ ເຮົາຢາກຮູ້ຄວາມຊັດເຈນນີ້ ເພາະວ່າເຮົາຫາບໍ່ໄດ້ຫຍຸ້ງກ່ຽວຕັ້ງແຕ່ແລກ. ໂດຍ. ເນາະ ທາງວາລາກໍບໍ່ໄດ້ເຄີຍຫຍຸ້ງກ່ຽວກັບອາເບີຍ ຕັ້ງແຕ່ອາເບີຍບໍ່ໃຫ້ຖ່າຍຄລິບ ແລ້ວກໍບໍ່ ລາວແບບວ່າໄດ້ຄູດຄຸຍກັນແລ້ວວ່າເຮົາຊິບໍ່ຖ່າຍຄລິບກັນອີ່ຫຍັງຫັ້ນນະ. ກໍເລີຍວ່າບໍ່ມີການຊ່ວຍເຫຼືອຫຍັງຈາກວາລາ ວາລາກໍໄດ້ຊ່ວຍໄປແຕ່ແລກໆເນາະ. ບ້ານນາທອງກໍພົບກັນແລ້ວ. ໄປຫານາຍບ້ານແລ້ວ. ໂດຍ. ໄປຫານາຍບ້ານເຂົາກໍບໍ່ຮັບຮູ້ ແລ້ວກໍມີແຕ່ໄປມອບແລ້ວ ມອບໃຫ້ພີ່ນ້ອງເຂົາແລ້ວ. ໂດຍ. ເພາະວ່າພີ່ນ້ອງເຂົາຮັບຮູ້ແລ້ວເນາະ. ໂດຍ. ທາງຜູ້ທີ່ພາມາກໍເປັນພີ່ນ້ອງເຂົານະ. ໂດຍ ແມ່ນ. ແລ້ວເຂົາຊິລຽກອັນໃນມື້ເຂົາຂຶ້ນມາກໍຊິລຽກພີ່ນ້ອງຄົນທີ່ພາເຂົາມາຫັ້ນນະ ພາອາເບີຍອັນອອກມາຈາກອັນນ່າ ມາໃຫ້ວາລາໄປສຳພາດນະ ກໍຄົນນັ້ນເຮົາກໍຊິຮ້ອງມາເນາະ. ໂດຍ. ໃຫ້ອັນມາຮັບຜິດຊອບເອົາກັນຫັ້ນນະ. ໂດຍ. ທາງວາລາກໍຖ້າມີຄົນມາຮັບຜິດຊອບເອົາກໍດີໃຈຫັ້ນນະ. ໂດຍ. ມີຄົນທີ່ອັນນ່າຮັກແພງລາວອີ່ຫຼີຫັ້ນນະ. ໂດຍ. ມີຜູ້ປົກຄອງລາວກໍດີໃຈເນາະ ຖ້າເຂົາຮັບເອົາເນາະ. ໂດຍ. ເຮົາກໍແຮ່ງຢາກໃຫ້ເປັນຄົນດີ. ໂດຍ ແມ່ນ. ຖ້າເກີດວ່າຊ່ວຍເຫຼືອຄົນແບບວ່າບໍ່ໄດ້ດີກໍຈັກຊິເຮັດຈັ່ງໃດເນາະ. ໂດຍ. ທາງຊຸມເຮົາກໍພະຍາຍາມເຕັມທີ່ເຮັດໃຫ້ດີທີ່ສຸດແລ້ວເນາະ. ໂດຍ. ຄືບາຊີແລນນີ້ຄືນ້ອງລິນດາ ກັນຍາເນາະ. ໂດຍ. ກັບລູກກຳພ້າເນາະ. ໂດຍ. ທາງຊຸມເຈົ້າກໍເບິ່ງແຍງຊ່ວຍກັນເດີ. ໂດຍ. ຝາກໄວ້ກັບຊຸມເຈົ້າ. ໂດຍ. ໃຫ້ເປັນຫຼັກເປັນຖານ ບອກອັນນ່ານ້ອງໆເພິ່ນ ອັນນ່າບອກສອນໃນແນວທາງທີ່ດີຫັ້ນແຫຼະເດີ. ໂດຍ ນີ້ແຫຼະ. ແລ້ວກະ ນ້ອງອັນນັ້ນກັນຍາວ່າ ມັນເວົ້າວ່າ ແນວໃດປ້າ ຄັນແລ້ວເຮືອນນີ້ກັບໃຜຂ້ອຍຊິຂຶ້ນນອນ ເຂົາວ່າ ໃຜຊິປະເຈົ້າ ເຂົາວ່າ ຂ້ອຍບໍ່ໄດ້ປະ ປ້າກໍບໍ່ໄດ້ປະ ລຸງກໍບໍ່ໄດ້ປະ. ແມ່ນ ແຕ່ວ່າເລື່ອງເຮືອນນີ້ເປັນຂອງເຂົາສອງຄົນເດີ. ເອົານາຍບ້ານ ຂອງເຂົາລະ ເອົານາຍບ້ານມາເຊັນສັນຍາກັນເລີຍເນາະ. ໂດຍ. ແລ້ວກະເຮືອນຂອງປ້າລຸງກໍຕ່າງຫາກເນາະ. ໂດຍ ໄດ້ເຮັດໃຫ້ແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງ ຄືຕ້ອງຂຶ້ນກັບນາຍບ້ານ ເຮົາເຮັດແລ້ວເຮົາກໍມອບໃຫ້. ໂດຍ ແມ່ນ. ຢືນຢັນ ຖ້າມີບັນຫາໄປມື້ໜ້າມື້ໃນ ມີນາຍບ້ານຮັບຮູ້ນຳ. ໂດຍ. ຊຸມເຮົາກໍຈັ່ງຊິໄດ້ມາແກ້ຖືກ ແມ່ນບໍ່ແລະ? ໂດຍ ແມ່ນ. ເອົາ ໂອເຄ ດຽວເຮົາຊິໄປເບິ່ງອັນເຮືອນຊານເພິ່ນອີກທີໜຶ່ງເດີ. ໂດຍ. ພີ່ນ້ອງເອີຍ ນີ້ເນາະ ມື້ອື່ນເພິ່ນກໍມຸງຫຼັງຄາແຫຼະພີ່ນ້ອງເອີຍ. ທາງສ້າງໃຫຍ່ເພິ່ນ. ເພິ່ນໃສ່ປັ້ນລົມເສັດ ແລ້ວກະຊິໄດ້ອັນຂຶ້ນໂຄງຫຼັງຄາ ແລ້ວກະເຮັດລູກຕິ່ງເລີຍພີ່ນ້ອງເອີຍ ລູກຕິ່ງ ແລ້ວກະເທຄານບັນໄດໄວ້ແຫຼະພີ່ນ້ອງເອີຍ. ມື້ອື່ນກະໃຊ້ໄດ້ແລ້ວນີ້. ມີຮອຍເປັດຮອຍໄກ່ປະທັບຕາໄວ້ພີ່ນ້ອງເອີຍນີ້. ໂອ້ ສະບາຍດີລຸງ ນ້ອງລິນດາ. ໂດຍ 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 ມາເບິ່ງຊ່າງເພິ່ນທາສີເນາະ. ໂດຍ. ສີຂຽວບໍ່ ຫຼືສີຫຍັງອັນນີ້? ຂຽວເນາະ. ຂຽວເຂັ້ມບໍ່ ຫຼືຂຽວອ່ອນ? ຂຽວອ່ອນເນາະ ຂຽວໃບຕອງອ່ອນ. ພີ່ນ້ອງເອີຍ ເພິ່ນກະທາເປັນປັ້ນລົມປັ້ນຊາຍພີ່ນ້ອງເອີຍ ໃສ່ຝັ່ງນີ້ ແລ້ວກະໃສ່ໄປນີ້ ໃສ່ດ້ານໜ້າ ດ້ານໜ້າ ດ້ານໜ້າ ກະຫຼາຍດ້ານຢູ່ເດ້ ເພິ່ນໃສ່ໄປນີ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກະຄືບໜ້າໄປຫຼາຍເຕີບແລ້ວພີ່ນ້ອງ. ອາໂຣຊິງກະມາແລ້ວເປັນທີ່ຮຽບຮ້ອຍເນາະ. ເຮືອນຝາງເພິ່ນກໍຂຸດໄມ້ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຄລິບນີ້ກະຊິໄດ້ຈົບລົງກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ບ່າວຫຼ້າຊິໄດ້ເຂົ້າໄປຢ້ຽມຢາມທັງຄູ ແລະກະນັກຮຽນອີກຄັ້ງໜຶ່ງ ເພາະວ່າອັນຊິໄປຕວດສອບຜົນການຮຽນນ້ອງໆເພິ່ນ ພີ່ນ້ອງເອີຍ ຊິສ່ຳໃດເນາະ ຫຼັງຈາກທີ່ເຮົາຈ່າຍເງິນເດືອນໄປເນາະ. ໂອເຄພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.